ລ່າສຸດ ຄົນລາວທີ່ກັບບ້ານນັ່ງລົດຈາກອຸບົນໄປຊ່ອງເມັກ ຄ່າໂດຍສານ 4,500 ນັ້ນ ມີຄົນອອກມາຢືນຢັນອີກວ່າ ຖືກຄົນຄົນດຽວກັນນີ້ ພຶດຕິກຳແບບນີ້ ລຽກຄ່າລົດ ບາງຄົນເສຍ 7-8 ພັນກໍມີ. ແລະ ຄລິບນີ້ຂ້ອຍຊິມາບອກໃຫ້ຄົນລາວ ຫຼືວ່າຄົນທີ່ເພິ່ງຈະມາເຮັດງານ ຫຼືຄົນທີ່ມີປະສົບການແລ້ວກໍບໍ່ອັນນັ້ນປານໃດດອກ, ຄົນທີ່ເພິ່ງຈະມາເຮັດງານ ເຂົ້າມາເຮັດງານຢູ່ເມືອງໄທນີ້ ນັ່ງລົດແນວໃດ ໄປທ່ຽວແນວໃດ ໄປຫາຍາດຫາຫຍັງແນວໃດຈຶ່ງປອດໄພ. ຂ້ອຍກໍເຄີຍໂດນມາຄືກັນ ແທັກຊີ. ຂ້ອຍນັ່ງລົດຈາກພຸດທະມົນທົນສາຍ 3 ຊິມາບາງແຄ ຊິໄປຕໍ່ບັດຢູ່ສະແກ້ວ ປະມານ 7-8 ປີຂຶ້ນຫຼັງພຸ້ນລະ. ນັ່ງລົດມາກັບເມຍປະມານຕີ 1 ນີ້ແຫຼະ. ປົກກະຕິນີ້ກໍບໍ່ຮອດ 20 ນາທີ ຫຼື 30 ນາທີກໍຮອດ ນັ່ງລົດ. ອັນນີ້ນັ່ງເປັນຊົ່ວໂມງກໍຍັງບໍ່ຮອດ, ວົນໄປວົນມາຈົນຈຳໄດ້ວ່າ ອັນທາງເກົ່າທີ່ກັບມານັ້ນ. ສຸດທ້າຍມາແລ້ວກໍໄປຈອດໃນຫັ້ນ ແລ້ວກໍໂທຫາໝູ່ວ່າ ຄູ່ຢາກໄດ້ເງິນ ຢາກໄດ້ 5,000. ຂ້ອຍກໍບໍ່ມີເງິນແດ່ ມີເງິນແຄ່ 4,000 ກວ່າເອງ ຊິໄປຕໍ່ບັດຫັ້ນ. ແລ້ວກໍເລີຍ ຂ້ອຍກໍຍອມໃຫ້ 2,000 ເພາະວ່າເຂົາຂູ່ ເຂົາຖາມວ່າເປັນຄົນລາວ ມີບັດແຮງງານໄໝ? ອັນນີ້ວ່າບໍ່ມີ ເພາະວ່າມັນຍັງເປັນບັດທ່ອງທ່ຽວຢູ່ ກຳລັງດຳເນີນການ ເຂົາໃຫ້ລໍຕໍ່ ລໍຢູ່ 3 ເດືອນ ກວ່າຊິໄດ້ຂ້າມໄປເຮັດບັດແຮງງານນັ້ນ ມັນກໍບໍ່ໄດ້ງ່າຍແຕ່ກ່ອນ. ແລະ ເຮົາໄປໃນ ນັ່ງລົດແນວໃດ ເຮົາຈຶ່ງຊິປອດໄພ ຊິບອກໃຫ້. ຂ້ອຍນີ້ ຄຳວ່າແທັກຊີນີ້ ກໍມີຄົນດີຫຼາຍຢູ່ ກໍຢ້ານຖືກຄົນທີ່ບໍ່ດີ ຄືເຈີມາແລ້ວຫຼາບ. ໃຫ້ເຮົາໂຫຼດແອັບໂບະມາ ແລ້ວກໍຕິດຕັ້ງ. ຖ້າບໍ່ເປັນກໍໃຫ້ຖາມຄົນທີ່ເຂົາເຮັດໄດ້ ເຂົາເປັນ ໃຫ້ເຂົາເຮັດໃຫ້. ເວລາເຮົາໄປສຳບາຍ ເຮົາກໍລຽກລົດ ເຮົາກົດເຂົ້າໄປປຶບ ມັນຊິຢູ່ຈຸດ ເຮົາຢູ່ໝ່ອງໃດ ມັນຊິຂຶ້ນຈຸດນັ້ນໃຫ້ເຮົາໂລດ. ມີແຕ່ເຮົາໃສ່ປາຍທາງຊິໄປໃສ ໃສ່ຊອຍຫຍັງນາທີ ເຮົາກົດຢືນຢັນປຶບ ມັນກໍຊິປັກໝຸດໃຫ້ເຮົາ ປາຍທາງເຮົາໂລດ. ເວລາລົດມັນໄປ ເຮົານັ່ງລົດ ເຮົາຈຶ່ງໄດ້ປອດໄພ ເຮົາຈຶ່ງໄດ້ຮູ້ວ່າລົດມັນໄປທາງໃດ ລ້ຽວຂວາ ລ້ຽວຊ້າຍ ເພາະມັນມີແຜນທີ່ ຕາມແອັບນັ້ນບອກວ່າລ້ຽວຊ້າຍລ້ຽວຂວາ ຍັງອີກຈັກນາທີຈຶ່ງຮອດ. ມັນຊິບອກລາຄາລາຍລະອຽດໃຫ້ ມັນຈຶ່ງບໍ່ມີຄວາມສ່ຽງ. ອັນນີ້ຝາກ ຖ້າຜູ້ໃດເປັນແລ້ວກໍໃຫ້ບອກໝູ່ບອກຄູ່. ຖ້າຜູ້ໃດກຳລັງຊິມາເຮັດງານ ຫຼືວ່າກຳລັງຊິລົງມານີ້ແຫຼະ ເຮັດງານຢູ່ເມືອງໄທນີ້ ໃຫ້ຖາມໝູ່ຖາມຄູ່ໂລດວ່າ ເຮົາໂຫຼດມາເຮັດໄດ້ ຕິດຕັ້ງແນວໃດ ປອດໄພ. ຂ້ອຍ ຕັ້ງແຕ່ຂ້ອຍໂດນມາຫັ້ນ ຂ້ອຍກໍຫຼາບເລີຍ ແທັກຊີຂ້ອຍບໍ່ຂຶ້ນເລີຍ ມີແຕ່ຂ້ອຍລຽກເອົາໂບະ. ເຮົາຢາກໄດ້ເປັນມໍໄຊ ຢາກໄດ້ເປັນແບບລົດເກັງ ຢາກໄດ້ເປັນລົດຕູ້ຫຍັງ ມັນຫຼາຍຢ່າງໃຫ້ເຮົາເລືອກ. ດີທີ່ສຸດ ແລ້ວກໍປອດໄພທີ່ສຸດ. ຝາກກົດຕິດຕາມ ກົດໄລ້ ກົດແຊໃຫ້ເປັນກຳລັງໃຈ. ດຽວຊິມາເລົ່າປະສົບການອີກ ມີຫຍັງຊິແຈ້ງໃຫ້. ຂອບໃຈຫຼາຍໆ.